ຕໍ່ອອກມານີ້ຈັກແມັດນີ້ລະ? 4 ແມັດ. 4 ແມັດ. ໂດຍ ຕອນທຳອິດກໍຖ້າທາງພໍ່ທາງແມ່ເພິ່ນວ່າເອົາ 3 ແມັດ. ເພິ່ນກໍເລີຍວ່າເອົາຕາມໃຈນ້ອງເມ ນ້ອງເມກໍເລີຍວ່າ 4 ແມັດ ເພາະວ່າກໍ່ອອກມາແລ້ວເດ້. ເບິດໄປເທົ່າໃດແລ້ວລະ? ນີ້ນະ ເບິດໄປປະມານ 10 ລ້ານ. ໂອ້ ໂອ້ ເນາະ ເກັ່ງ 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 ງາມອີ່ຫຼີ ພໍ່ຕູ້ລາວເຮັດນີ້ ເບີໜຶ່ງໄດ໋ຊ່າງນີ້. ບໍ່ໄດ້ຕັ້ງຍ້ອງເດ້ ເວົ້າດ້ວຍນັ້ນໄດ໋ ດ້ວຍໃຈເດ້ນີ້. ເອີ ລະອຽດດີອັນນີ້. ງາມຢູ່ບໍ່ສາວນວນ? ງາມ ງາມ. ໂອ້ຍ ເອົາໄປແລ້ວ. ຍັງ ເຮີ້ຍ ເຮີ້ຍ ຍັງອັນນີ້ ເອົາ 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 ເຈົ້າໃຫ້ນ້ອງ ເຈົ້າໃຫ້ນ້ອງກິນລະ. ເຈົ້າເປັນຢູ່ບໍ່? ສະເດເນາະ ເປັນບໍ່ເຮີ້ຍນີ້? ເອົາລອງເຈາະເບິ່ງດູຫາ ເກັ່ງຫາ ເຈາະເບິ່ງດູ. ໂອ້ ຫາ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສຸຜູ້ສຸຄົນເດີເນາະ. ມື້ນີ້ກະທາງສາວນວນກະມາຫາທາງນ້ອງເມເນາະ ພີ່ນ້ອງເນາະ. ກະເຫັນໃນຄລິບຫັ້ນລະ ພີ່ນ້ອງເອີຍ ກະຖືວ່າເພິ່ນຊ່ວງນີ້ເນາະ ປັງໆ ພີ່ນ້ອງເອີຍ. ກະເຫັນທາງຜູ້ຫຼັກຜູ້ໃຫຍ່ເນາະ ເຮັດເຮືອນເຮັດຊານໃຫ້ທາງນ້ອງເພິ່ນ ພີ່ນ້ອງເອີຍ ແບບວ່າຕໍ່ເຕີມຫັ້ນລະເນາະ ພີ່ນ້ອງເນາະ. ເພິ່ນກະຖືວ່າມີນ້ຳມົກນ້ຳໃຈເນາະ ພີ່ນ້ອງເນາະ. ກະຖືວ່າແຫຼະ ເຮືອນທາງນ້ອງເພິ່ນກະພໍຢູ່ພໍເຊົາ ແຕ່ເພິ່ນກະຍັງມີນ້ຳໃຈຊ່ວຍເຫຼືອເຂົ້າມາອີກເນາະ ພີ່ນ້ອງເນາະ. ທາງເຮົາກະໄດ້ຍິນຂ່າວ ຍິນຂ່າວກະດີໃຈນຳນ້ອງເພິ່ນ ພີ່ນ້ອງເອີຍ. ມື້ນີ້ກະຊິເຂົ້າໄປຖາມທາງນ້ອງເມເນາະ ຄວາມຮູ້ສຶກເພິ່ນເປັນຈັ່ງໃດ ພີ່ນ້ອງເອີຍ. ເພິ່ນເຮັດຕໍ່ເຕີມບ້ານເບິດເທົ່າໃດເນາະ. ມື້ນີ້ກະຄືເວົ້າຫັ້ນແຫຼະ ມາສາຍນີ້ກະຈວດຈີດມາທາງນີ້ລະ ພີ່ນ້ອງເອີຍ. ກະມາທາງໝູ່ບ້ານສາວໂມເນາະ ພີ່ນ້ອງເນາະ. ຈັ່ງໃດກ່ອນອື່ນເນາະ ເຂົ້າໄປຫາທາງນ້ອງເພິ່ນກ່ອນ ພີ່ນ້ອງເອີຍ. ພາບມາເນາະ ພີ່ນ້ອງເນາະ ກໍຢູ່ເຮືອນທາງນ້ອງເມ ພີ່ນ້ອງເອີຍ. ເຂົ້າມາຫຼິ້ນຊາຍນີ້ມື້ນີ້ເນາະ. ເປັນຈັ່ງໃດ? ໂດຍ ສະບາຍດີ. ສະບາຍດີທາງນ້ອງເມ. ໂດຍ. ເປັນຈັ່ງໃດຊ່ວງນີ້? ຮະ ຄືເຮັງໆປັງໆແທ້. ເອີຍ ພີ່ນ້ອງເອີຍ ບໍ່ໄດ້ໄປທາງໃດບໍ່? ບໍ່ໄດ້ໄປໃສ. ຢູ່ແຕ່ເຮືອນ. ຢູ່ເຮືອນ ເຮັດຕໍ່ເຮືອນຄົວ. ຖືວ່າເຮືອນຄົວໂຕເທິງນີ້ແມ່ນບໍ່ໄດ້ຈຸໄດ້ຕ້ອງຫຍັງເລີຍບາດ. ໂດຍ. ໂອ້ ເພາະເຮົາເຮັດແລ້ວ ເພາະວ່າແປ້ງຄົວອີ່ຫຍັງມັນກໍຢູ່ໃນນັ້ນໝົດ. ແລ້ວບາດນີ້ມັນກໍ ໜຶ່ງມາມັນກໍເປື້ອນແດ່. ມັນເປື້ອນເຮືອນນະ ເຮົາດັງໄຟຫັ້ນນະ ມັນດຳ. ແມ່ນ. ບັດສອງມາເຮົາມາດັງຢູ່ນອກ ແລ້ວກໍຍາມຝົນແຫຼະ ຢ້ານເຕົາມັນປຽກ. ຕໍ່ອອກມານີ້ຈັກແມັດນີ້ລະ? 4 ແມັດ. 4 ແມັດ. ໂດຍ ຕອນທຳອິດກໍຖ້າທາງພໍ່ທາງແມ່ເພິ່ນວ່າເອົາ 3 ແມັດ. ເພິ່ນກໍເລີຍວ່າເອົາຕາມໃຈນ້ອງເມ ນ້ອງເມກໍເລີຍວ່າ 4 ແມັດ ເພາະວ່າກໍ່ອອກມາແລ້ວເດ້. ເບິດໄປເທົ່າໃດແລ້ວລະ? ນີ້ນະ ເບິດໄປປະມານ 10 ລ້ານ. ໂອ້ ໂອ້ ແຕ່ທາງພໍ່ເຖົ້າເຮັດຄົນດຽວລາວບໍ່? ພໍ່ເຖົ້າເພິ່ນເຮັດກັບນ້ອງສະຕາງ ແລ້ວກະແມ່ຕູ້ ແລ້ວກະທັງນ້ອງເມ ນ້ອງມາຍ. ໂອ້ ພໍ່ເຖົ້າລາວກໍເຮັດເກັ່ງເດ້ ສີສັນລາວເນາະ. ພໍ່ເຖົ້າເພິ່ນເຮັດແນວ ໂອ້ ສີມືລາວແມ່ນພໍລະມັນໄດ້ ພີ່ນ້ອງເອີຍ ຜູ້ລະອຽດງາມເນາະ. ໂດຍ. ໂອ້ ບໍ່ແລ້ວກໍເຮັດເຮືອນຄົວນີ້ ແລ້ວກໍກາຍຫັ້ນແມ່ນບໍ່ໄດ້ກໍ່ແມ່ນບໍ່? ແມ່ນ. ໂອ້ ແບບວ່າລ່ວງເລີຍ. ລ່ວງເລີຍ. ໂອ້ ເອົາຕຽງມາຕັ້ງນັ່ງຫຼິ້ນ. ອໍ ໂຕບາດນີ້ເນາະ ເພີ່ມເຕີມອອກມາແຮ່ງຫຼັງເບິກໃຫຍ່ບາດນີ້. ເຮັດໃຫ້ໃຜຢູ່ກະລັກກະເລາະແທ້ ຮະ? ອັນນີ້ນະ ອັນເຮົາດັງໄຟຫັ້ນນະ ແລ້ວກະໜຶ່ງມາກະລົດເຮົາໄປຈອດຢູ່ນອກ. ຢ່າ ອັນແບບວ່າ ເອົ້າ ມັນກະຄືເກົ່າຫັ້ນແຫຼະ ເຮົາບໍ່ໄດ້ກໍ່ປິດລະ ກະລ່ວງເລີຍຄືເກົ່າແຫຼະແມ່ນບໍ່? ບໍ່ ອັນນີ້ເຮົາເຮັດເປັນຫ້ອງຕ່າງຫາກເດ້ ຫ້ອງອັນ ໂອ້ ຊິຊຸກລົດເຂົ້າມາໃນ. ແມ່ນ. ໂອ້ ໂອ້ ເອົາລົດເຂົ້າມາໃນ. ບ່ອນດັງໄຟກະຊິເຮັດຕ່າງຫາກ. ເອື້ອຍກໍຍັງຄິດຢາກໄດ້ຢູ່ ແບບວ່າເຮົາເຈາະລົດຈັກໄວ້ ມັນມີບ່ອນຄອກບ່ອນຫຍັງເນາະ. ໂດຍ. ນອນກາງຄືນມັນກໍບໍ່ຮູ້ເດ້ ຄືເວົ້າໄດ້ ນອນຫຼັບຝັນດີ. ກໍລະແວງ ແລ້ວກໍເຮົາກໍໃສ່ໂສ້ເອົານອນກັນ. ໃຜນອນນຳເຈົ້າຄູ່ມື້ນີ້? ນ້ອງໄມ້. ໂອ້ ມານອນນຳເຈົ້າບໍ່? ໂດຍ ຄືເກົ່າ. ໃຄຢູ່ ຖ້າມີນ້ອງເຂົ້າມານອນນຳ. ໂດຍ. ເພິ່ນບໍ່ໄດ້ໄປໃສອີກແລ້ວບໍ່ບາດນີ້? ບໍ່ ມີແຕ່ວ່າເຮັດວຽກນີ້ແຫຼະ ເອື້ອຍໄປໃສກໍໄປນຳ. ດີແລ້ວ ພາກັນໄປນີ້ໄປຫັ້ນ ພໍໄດ້ຜູປາກເວົ້າ. ໂດຍ. ພໍໄດ້ມີໝູ່. ຄືເຫັນນ້ອງເມເຮັດເຮືອນເຮັດຫຍັງນະວ່າ ກໍເລີຍມາເລີຍ. ມານີ້ກໍເອື້ອຍກໍມີວຽກແຖວນີ້ແຫຼະ ແຖວນີ້ແຫຼະ ຕົ້ນກະເທາະກະທັນນີ້ແຫຼະ ຫາຍັງບໍ່ໄດ້ອອກໄປດອກ ຫາມາແຖວນີ້ກ່ອນ. ໂດຍ. ບຸກມາທາງນີ້ກໍເລີຍມາເລີຍ. ໂດຍ. ມັນກະດີຄືກັນ ຄືວ່າໄດ້ມັນກວ້າງແລ້ວເຮົາກະສຳບາຍ ເອົາໄວ້ລົດໄວ້ລາງ. ໂດຍ. ແມ່ນ. ເຮັດກິນເຮັດຢູ່ມັນກະເຮົາອິດສະຫຼະເນາະ ດຳເປື້ອນຂະຫຍະມັນແມ່ນບໍ່? ແມ່ນ. ເພາະວ່າເຮົາດັງຢູ່ໃນລາຍ ມັນກະແບບ ມັນບໍ່ມີບ່ອນລະບາຍອອກມາຫັ້ນນະ. ມັນກໍເລີຍຄ່ອນເຂົ້າໄປໃນຫ້ອງນອນນ້ອງເມຫັ້ນນະ. ເຮັດຈັກມື້ແລ້ວສະລະ? ນັ້ນນະ ຈັ່ງວ່າຍັງບໍ່ໄດ້ ບໍ່ໄດ້ນັບ. ມື້ກ່ອນນີ້ເລີຍ ຈັກມື້ແລ້ວ ໄດ້ຢູ່ບໍ່ 4-5 ມື້. ຖືວ່າຫຼາຍມື້ຢູ່ຊະເນາະ. ໂດຍ ເພາະວ່າຂຸດຂຸມແລ້ວກໍເອົາເສົາເດ້. ຊື້ເສົາສາມຕົ້ນບໍ່? ສີ່ຕົ້ນ. ສີ່ຕົ້ນ. ໂດຍ ແລ້ວກະເຮັດໃໝ່ອີກເດ້ ຊິເທໃໝ່ ຊິເທໃໝ່ສາມເສົາ. ຕົວນັ້ນເສົາໜຶ່ງ ຕົວນີ້ສອງເສົາ. ແບບວ່າເຮັດຫຼັງໃໝ່ເດີນະນີ້ເນາະ ເອື້ອຍເບິ່ງນີ້. ໂດຍ. ໂອ້ ບໍ່ໄດ້ຕໍ່ຈາກເຮືອນໃຫຍ່ອອກມາ? ບໍ່ ຕໍ່ກະເທີບມາເລີຍເດ້ ມັນເຮັດແບບນີ້. ແຕ່ວ່າເຮົາຕ້ອງມີເສົາຮັບຢູ່ໃນຫັ້ນເນາະ. ໂດຍ. ເພາະວ່າແລ້ວຖ້າວ່າເຮົາໄປດື້ໄມ້ເຊື້ອຕອກຫັ້ນລົງມາກະໄດ້ຢູ່. ອັນນີ້ໃນມຸງດັງເດ້ນີ້. ໂດຍ. ໂອ້ ຍັງຫຼາຍມື້ເຕີບຊະ ເພື່ອພໍ່ເຖົ້າລາວອັນນັ້ນເທ. ແມ່ນ. ເສົາເທຫຍັງ ກະບໍ່ພາບໍ່ພັງ. ຄ່ອຍໄປຫັ້ນແຫຼະ ເຮັດແນວໃດຊະ. ເຮັດແລ້ວ. ເຮັດຫຼາຍໆມັນກະອັນນັ້ນ ເພາະວ່າມັນບໍ່ແມ່ນເງິນເຮົາ. ເງິນເພິ່ນ. ແມ່ນຫັ້ນແຫຼະ ຕາມໄດ້ຕາມມີຫັ້ນລະ. ໂດຍ. ແຕ່ຊ່ອຍເຮົາສ່ຳນີ້ກໍ ໂອ້ຍ ດີແລ້ວລະ ດີໃຈນຳ ແມ່ນ ດີໃຈນຳ. ໂດຍ. ເບິດຫຼາຍເດ້ ຄືເວົ້າຫັ້ນແຫຼະ. ແມ່ນ ມັນຫຼາຍ. ສ່ຳນີ້ແຫຼະຍັງເບິດຫຼາຍ. ຫຍັງກໍແພງ. ແມ່ນ ເສັ້ນ ອັນເຫຼັກເສັ້ນໜຶ່ງກໍ ປ້າ ແພງອີ່ຫຼີດອກ. ເອື້ອຍເບິ່ງນີ້ ສ່ຳເຮືອນຫຼັງໜຶ່ງຢູ່ໄດ້ອອກມານີ້. ແມ່ນ. ເອີ ຖ້າເຮືອນວິລາແບບຜົວເມຍລູກນ້ອຍພໍຢູ່ໄດ້ນີ້. ໂດຍ. ເອີ ໃຫຍ່ເຕີບ. ໂອ້ ໂຕເນາະ ປະຕູລາວ ເບິ່ງຊະ ເອື້ອຍເລາະຍ່າງເບິ່ງກ່ອນ. ໂດຍ. ໂອ້ ບຸກກາງແດດເນາະຕູ້ເນາະ ເກັ່ງ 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 ງາມອີ່ຫຼີ ປະຕູລາວເຮັດນີ້ ເບີໜຶ່ງໄດ້ຊ່າງນີ້. ບໍ່ໄດ້ຕັ້ງຍ້ອງເດ້ ເຮົາເວົ້າດ້ວຍນັ້ນໄດ໋ ດ້ວຍໃຈເດ້ນີ້. ເອີ ລະອຽດດີອັນນີ້. ງາມຢູ່ບໍ່ສາວນວນ? ງາມ ງາມ. ໂອ້ຍ ເອົາໄປແລ້ວບັດນີ້. ບໍ່ໄດ້ຍ້ອງຕິຕູ້ ເວົ້າຄວາມຈິງ ມັນງາມອີ່ຫຼີ. ໂອ້ຍ ລະອຽດ ລະອຽດ. ຍັງເດ້ ລູກຫຼານກະເພາະໆຢູ່ນີ້. ເອີຍ ສະບາຍດີທາງແມ່ຕູ້ເນາະ. ເອີ ສະບາຍດີ. ໂດຍ ອູ້ ມີແຕ່ລູກແຕ່ຫຼານນີ້. ແມ່ນ. ມົນເອີຍ ມົນ ບາຍດີ. ລູກໃນຕູ້ຍ່າ ລູກຕູ້ຍ່າ ຈ້າ. ເອີຍ ແມ່ໂມບໍ່ຢູ່ເນາະ. ແມ່ຊິເມືອຢູ່ນຳແມ່ເຖົ້າ. ຕົ້ນມັນ ວານກໍບໍ່ໄດ້. ເຢາະກັບເອື້ອຍຮະ ຊຸມນ້ອງແຮງເດ້ລະ ລົ້ມໄດ້ເຈັບເດ້. ມາໂຮມ. ເອີ ໂອ້ ເນາະ ແລ້ວມາເປັນກຳມະກອນຢູ່ບ້ານນ້ອງເມບາດນີ້ ທາງແມ່ເຖົ້າກໍໄດ້. ແມ່ນ. ກຳມະກອນໃຫ້ພໍ່ເຖົ້າ. ໂດຍ ເອີ ເຕະໄມ້ນີ້. ເສື້ອມີໃສ່ບໍ່ນະ? ໂອ້ຍ ເສື້ອແມ່ເພິ່ນນຸ່ງມາຕັດສັກຕັດສັກ ໃຫ້ຕູ້ອາບນ້ຳແກ້ສັກຊະ. ຜູ້ໃດໄດ້ຕັດຫົວໃຫ້? ເອົ້າ ກໍແມ່ເພິ່ນເອງຫັ້ນແຫຼະ. ໂອ້ຍ ຫົວລາຍທັງຕໍ່ແຫຼະບາດນີ້. ກໍຢູ່ນຳແມ່ຕູ້ແລ້ວ ຈັ່ງວ່າກ້ຽງແລ້ວນີ້. ເດີ ຕົ້ນໂຕກໍຍັງວ່າແມ່ປ້ອນເຂົ້າແລ້ວເດ້ ທ້ອງເຕັງລ່ອງ. ເຮັດວຽກເຮັດງານຍັງຄືເກົ່າແມ່ເພິ່ນນະ. ໄປອາຊີບເກົ່າອາຊີບເດີມບໍ່? ຄືເກົ່າແລ້ວ. ເນາະ ເຮັດຈັ່ງໃດໃຈລາວມັກເນາະ. ຄົນຜູ້ເກົ່າຄືເກົ່າ. ເຮົາກໍບໍ່ຈັກແນວເວົ້າແລ້ວ ບອກກໍບອກແລ້ວ ໝູ່ບໍ່ຟັງກໍຢ່າ ໃຫຍ່ແລ້ວ. ເປັນຈັ່ງໃດເຮືອນຊານລານແປ້ນເພິ່ນ? ບໍ່ໄດ້ໄປ. ບໍ່ໄດ້ໃກ້ເລີຍແມ່ເຖົ້າ. ເມື່ອຍ ເມື່ອຍບອກດຽວເນາະ. ໄປກໍຄືເກົ່າ. ໄປເອົາໃຫ້ໄດ້. ເຈົ້າຮູ້ແລ້ວບໍ່ເລື່ອງບລັອກຫະ? ຮະ? ເຈົ້າຮູ້ແລ້ວເລື່ອງບລັອກ? ເອົາວ່າແນວໃດ? ເອົາ ລາວເວົ້າວ່າລາວຂາຍໃຫ້ສາວຝົນ. ລາວບໍ່ໄດ້ບອກເຈົ້າເລີຍບໍ່? ບໍ່ ໄດ້ຍິນແຕ່ສາວຝົນເວົ້າ ເພິ່ນ ຂ້ອຍຊື້ນຳເພິ່ນກ້ອນ 2000. ຢ່າເດ້ ຊື້ ຊື້ແລ້ວ ຂ້ອຍກໍບໍ່ ອັນນັ້ນແຫຼະ ເຮົາກໍວ່າ ມັນກໍຂຶ້ນຢູ່ກັບເອື້ອຍນ້ອງເວົ້າກັນຫັ້ນແຫຼະ. ເອື້ອຍນ້ອງ ນ້ອງເຂົາໃຫ້ຊື້ກໍບໍ່ເປັນຫຍັງວ່າ ແລ້ວແຕ່ໃຈບໍລິສຸດຕໍ່ກັນ. ໂອ້ ອັນນີ້ໃສ່ແບບປ່ອງເລີຍ ອັນນີ້ເນາະ. ແມ່ນ. ໂອ້ ແບບຊ່ອງລົມ. ແມ່ນ 7000 ນັ້ນ. ຫື? 7000 ກ້ອນໜຶ່ງບໍ່? ແມ່ນ. ໂອ້ຍ ດີແລ້ວແມ່ຕູ້ເອີຍ ບ້ານເຮົາກ້ອນ 10 ໄດ໋. ນີ້ນະ. ໂອ້ ເຈົ້າຊື້ກ້ອນເຈັດອັນນີ້ເນາະ. ຫຼັກແປດຫັ້ນເດ້. ອັນສາດຫຼັກ ອັນສາດ ອັນດິນບລັອກສາດໜຶ່ງມັນເປັນອັນຍາວນີ້ຫັ້ນ ເພິ່ນບໍ່ແພງ ອັນນີ້ແພງ. ເອົາ ເບິ່ງ ຄືວ່າເປັນບາງຮ້ານເນາະ. ວາງຝົນຕົກຫາປຽກໝົດນີ້ ຈະດຶງມາເສຍປລ່ອຍໂລດ ມັນບາງນີ້. ມັນປຽກເດ້ ມັນຍັງບໍ່ແຫ້ງ. ແລ້ວມັນແຫ້ງ ເຮົາຊື້ກ້ອນລະ 10 ລະ 10 ນະ ເຮົາມາໃສ່ເຮືອນຄົວເຮົາ. ແນວນີ້ບໍ່? ແບບນີ້ແຫຼະນີ້. ກໍເອົາ 10 ກ້ອນ ບໍ່ໄດ້ຊື້ຫຼາຍ ມັນແພງ ກ້ອນລະ 10. ນີ້ຖືວ່າໃສ່ຫຼາຍເຕີບ. 40 ກ້ອນນີ້. ໃສ່ທາງຫຼັງແມ່ນບໍ່? ໃສ່ທາງນີ້ກໍໃສ່ທາງນັ້ນ ໃສ່ທາງນັ້ນ ແບບວ່າເຮົາບໍ່ມີປະວຽມ ອາໄສລົມ. ແມ່ນມັນເອົາເນາະ. ແມ່ນຢູ່ ເຮົາກໍບໍ່ໄດ້ໃສ່ຫຼາຍ ເຮົາກໍວ່າ ໂອ້ຍ ເຮັດຜິດແລ້ວ ເຮົາກໍວ່າ ມັນແບບວ່າມັນຂຶ້ນໄປແລ້ວ ມັນເອົາບາດນີ້ ອັນນີ້ນີ້ເອົານີ້. ແມ່ນໆໆ. ໂອ້ຍ ຜິດແລ້ວ ເຮົາກໍຍັງວ່າ ຊິສັ່ງເຂົາທຸບອີກບໍ່ ບໍ່ຄິດວ່າ ໃສ່ນີ້ຫັ້ນ ມັນລ່ວງເລີຍ. ບາດນີ້ເຮົາດັງຟືນດັງໄຟກໍໃຄແນ່ ມັນບໍ່ອັບ ບໍ່ງັບເດ້ ມັນບໍ່ອັບ. ດີແລ້ວ ຊຸມເຈົ້າວາງແຜນແບບນີ້ເນາະ ເຮົາບໍ່ຄິດວ່າ ມັນເປັນປ່ອງເປັນຫຍັງ ເພາະວ່າ ກັບໜຶ່ງມາກໍມັນເຢັນ ສອງມາກໍຄວັນໄຟມັນອອກສະບາຍ. ບັດຄັນຍາມຮ້ອນຍາມຫຍັງກໍໃຄແນ່ຫັ້ນນະ. ຊະວ່າຊັ້ນກໍເຮົາໃສ່ເປັນຜ້າເອົາເນາະ. ມັນລ່ວງເດ້. ອັນນີ້ໃສ່ທາງນັ້ນນີ້ກໍຄືກໍ່ ຄືທາງນັ້ນກໍໃສ່ອີກ ທາງນັ້ນກໍໃສ່ ໃສ່ສີ່ແຈໂລດນະ. ມັນຈັ່ງອາບຕາເຮົາ. ໂອ້ ໂລ່ງເລີຍບັດເນາະ ເຮືອນນ້ອງເມ. ແມ່ນ ອັນນີ້ກໍຍັງ ຄັກແລ້ວ ຄັກແລ້ວ. ນີ້ກໍ່ຂຶ້ນຕັດເສົານີ້ ແບບວ່າບໍ່ເຮັດ ເຮັດບໍ່ຕໍ່ເຮືອນໃຫຍ່ ແບບວ່າເຮັດເສົາຕັ້ງກາງເລີຍ. ແມ່ນ ເອົາອາໄສມາຄຶງໂຕນີ້ເດ້ ຢາກຕໍ່ຂ້າວເດ້. ເຄື່ອງມຸງອີກເນາະ. ຢາກຕີໂມະເດ້ ຕີໂມະຢູ່ຕໍ່ຫາງລິນມາພີ້ເດ້. ເຮັດລົງໄປຊີ້ບໍ່? ເຮັດລົງໄປຊີ້. ແມ່ນ. ໂອ້ ເຮົາລະວ່າຈະເຮັດແບບຊົງໂມເດີນນີ້. ບໍ່. ມັນບໍ່ມັກ ເພິ່ນໃຫ້ເຮັດແບບນີ້. ຊັ້ນບໍ່? ເອົາໄປຂົ້ວເຂົ້າໄໝ້ເຂົ້າຕອກແລ້ວບັດນີ້ ໄປລາບຊີ້ນເນາະແຖວນີ້ບັດ. ປະຕູກໍແບບບໍ່ພັກຜ່ອນເດ້ເນາະ ຮ້ອນແດດກໍພາກັນເຮັດ. ສອງມື້ນີ້ມັນແດດ ໄລ່ນຳແດດນີ້ແລ້ວ ຄັນວ່າຄົນເຂົາເຮັດມື້ນັ້ນຫັ້ນ ເທນັ້ນແຫຼະ ນ້ຳຝົນນັ້ນ ໂອ້ຍ. ຄືເວົ້າໄດ້ ຖ້າເຮົາບໍ່ເຮັດຊ່ວງແດດ ບັດມັນບໍ່ໄດ້ວຽກໄດ້ງານ ຄືເວົ້ານະ ມັນຮ້ອນເດ້. ໃຊ່ລະ ຮະ ອີຫຍັງຫັ້ນນະ? ໂອ້ຍ ນຶກວ່າເພິ່ນນັ້ນຄອກໄປສັ່ງ ຄອກໃຫ້ມາເບິ່ງອັນນີ້ ລາບຊີ້ນບໍ່ນີ້? ໂອ້ຍ ຮັດສະລີນີ້ ເອີຍ ສາວຮັດສະລີນີ້ ຜູ້ມົນກໍຈັກເຮັດຫຍັງພຸ້ນນະ ນີ້ ເປັນຫຍັງກິນຊ່ວງຫາ? ເພິ່ນເກາະ ໂອ້ຍ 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 ຕາຍແລ້ວ ໂອ້ຍ ຢາກກອດເຮັດແນວໃດຊະ ຢາກກອດ ນີ້ຄົນຮັກຄົນແພງອັນນີ້ ທາງນ້ອງອັນນັ້ນບໍ່ ຕຳນ້ຳພິກ ເຮັດແຈ່ວ ອັນນີ້ບັດເທເອົາ ອັນນີ້ເນາະ. ແມ່ນ. ເທຕົ້ນເສົາເອົາ. ເຮົາບໍ່ມີຫຼາຍຄົນຍົກເສົາໂຕນັ້ນ ຊຸມນີ້ຂຶ້ນກໍພໍແຮງ ມີແຕ່ສາມສີ່ຄົນ ພໍ່ເຖົ້າ ແລ້ວກໍແມ່ເຖົ້ານີ້. ສາມຄົນຍົກເສົາດິນຂຶ້ນ ໜັກເດ້ເນາະ. ແມ່ນ. ໜ້າເທົ່າໃດມື້ ໜ້າ 12 13 ບໍ່? ໂອ້ 3 ແມັດ 50 ທາງ 50 ຍັງ 3 ແມັດ. ໜັກແທ້ໆໄດ໋ ເສົາແບບນີ້ນະ. ໂອ້ຍ ເອົາຂຶ້ນມື້ນະ ປໍ ໂຕຈົນວ່າເຊັ່ນຢູ່ໃນນີ້. ຢ້ານມັນລົ້ມ ອັນຕະລາຍເດ້ເນາະ. ໃຜກໍຫ້າງແຮງໃສ່ໃຜມັນແຫຼະ. ຄຶງໃຜຄຶງມັນແດ່ເນາະ. ມັນມືດແດ່ ແມ່ນແຫຼະ. ໂອ້ ຝົນຕົກ ໂອ້ຍ ເຫັນມື້ຝົນຕົກໂລດ. ບົດເກີບຂີ້ຕົມເປດເປດບາດແລ້ວ. ເອົາເດ້ ເອົາເດ້ ແຂງມື ຖືວ່າບໍ່ໄດ້ຄູນເນາະ ອັນນີ້ເນື້ອທີ່ນີ້ ແບບວ່າຊ່ຳນີ້ແມ່ນບໍ່? ບໍ່ ຄູນຢູ່. ຄູນບໍ່? ແມ່ນ ຍັງຈະເອົາອັນດິນເຂົ້າມາຢູ່ ມາໃສ່ຄູເຮົານັ້ນເຊພື້ນ. ບໍ່ແລ້ວລະ ຈັກຫຼັງຈັກໃດເນາະ. ແມ່ນ. ພໍແບບວ່າໃຫ້ມັນລຽບຫັ້ນນະ. ຄານມັນກໍບໍ່ໄດ້ສູງປານໃດເດ້. ເອີ ກໍເຮັດຕາມອັນນັ້ນ ເອົາລົດຈັກເຂົ້າໄດ້. ຄືເວົ້າແລ້ວ ເຮັດສູງມັນຊິລຳບາກ ເອົາລົດເອົາລາງເຂົ້າ. ລຳບາກແທ້. ໂອ້ ໂຕ ໃສນະ ຜູ້ອັນສະຕາງເຮັດບໍ່ເປັນບໍ່ລະນະ? ບໍ່ໄດ້ອັນຊ່ອຍ ສົມປູນບໍ່? ສົມປູນຊ່ອຍກັນ. ຖ້າເພິ່ນເຮັດໄດ້ຍັງວ່າຊ່ອຍພໍ່ເຖົ້າກໍ່ເນາະ. ບໍ່ໄດ້ສົມປູນ ຢືມປູນຫັ້ນແຫຼະ ຢືມດິນໃຫ້. ເຄີຍເຮັດນະນີ້ເນາະ ບໍ່ເຄີຍເຮັດກໍບໍ່ເປັນ ຄືເວົ້າຫັ້ນແຫຼະ. ພໍ່ເຖົ້າລາວເຄີຍເຮັດ ເບິ່ງນີ້. ເຄີຍເຮັດບໍ່? ເອີ ເບິ່ງນີ້ນະ. ເຈົ້າກໍເນາະ. ຖ້າຄົນບໍ່ເຄີຍຜ່ານນີ້ ເຮັດຫຍັງບໍ່ເປັນໄດ໋ແມ່ຕູ້ເອີຍ. ເອີ ບ້ຽວຊ້າຍບ້ຽວຂວາແຫຼະ. ອັນນີ້ນະງາມ ອັນນີ້ ຖ້າວ່າສ້າງກໍລັບໜຶ່ງນະ ແບບວ່າລະອຽດ. ເຮັດນີ້ບໍ່ແມ່ນສີ່ມື້ໜຶ່ງນີ້ບໍ່ ຫ້າມື້ນີ້ບໍ່? ສີ່ມື້ນີ້ໄດ໋. ໃສ່ຕົງຫົວ ອີປະໃສ່ຕົງຫົວ. ງາມສ່ຳນີ້ແລ້ວອະ. ເຮັດໄປແຕ່ລະກ້າວຫັ້ນແຫຼະ. ເອີຍ ເມື່ອຍແລ້ວພັກຜ່ອນ. ແມ່ນຫັ້ນແຫຼະ. ມັນແດດເດ້ ວ່າເມື່ອຍເຮັດອີກ. ເມື່ອຍກໍພັກ ເຮັດ ໃຜບັງຄັບເຮົາບໍ່? ແມ່ນແຫຼະ. ກໍຢາກເຮັດອັນແລ້ວໄວກໍຄືເວົ້າຫັ້ນແຫຼະ ສູ້ເມົາ. ຖືວ່າຄ່ຳມາແລ້ວເມືອບໍ່? ເມືອໄດ໋. ເຊົ້າແລ້ວມາ. ຈ້າງເຂົາກໍພໍປານກັນແຫຼະ. ໂອ້ຍ ຄືເວົ້າຫັ້ນແຫຼະ ເຮີງມານະ ຈ້າງເຂົາບໍ່ໄດ້ງາມສ່ຳໃດຕູ້ເອີຍ. ເອີ ເຮົາເຫັນມາແລ້ວ ເຮົາຈ້າງເຮືອນຈ້າງຊານເຮົານະ. ເຮົາບັດຄົນບັດບໍ່ເປັນເວົ້າແດ່ ຖ້າຜິດພາດແລ້ວບັດລາຄາໃຫ້ສ່ຳໃດກໍໃຫ້ສ່ຳນັ້ນ ບໍ່ມີດອກວ່າເຮົາຊິຕັດເທົ່ານີ້ເທົ່ານັ້ນ ເຮົາບໍ່ເຄີຍເວົ້າ ໃຫ້ຄືເກົ່າຫັ້ນລະ ຫຼຸດໂຕນເຂົາ. ເຮືອນຍາຍນີ້ເດ້ ເພິ່ນຍັງບໍ່ແລ້ວນີ້. ໂອ້ ເອົ້າ ລາວວ່າ ໂອ້ ເຮືອນ ເບິດດັງເຮົານະ ຊິເວົ້າອີຫຍັງ ຫົວໝົດ ລາວວ່າ ປຸບປັບ ປຸບປັບ ເຮັດໄດ້ຈັ່ງນອນໄດ້ ລາວວ່າ. ເອີ ຫົວລາວ ແມ່ເຖົ້າເອີຍ ເຮືອນຂ້ອຍ ເອົ້າ ເຮັດຈັ່ງຫົວກໍໝູ່ ຂອງອັນແມ່ເຖົ້ານ້ອງເຕ້ຍບໍ່ ເວົ້ານີ້. ອັນນີ້ນະ ເຮືອນໂຕນີ້ນະ ໂຕໃດ ເຮືອນຫຼັງໃໝ່ນີ້? ແມ່ນແລ້ວ ເຮືອນຍັງບໍ່ແລ້ວ. ໂອ້ ເອີໆ ຫົວ ແລ້ວຝົນຕົກແລ້ວກໍປຸບປັບ ປຸບປັບ ຫົວນະລາວວ່າ. ເຂົາກໍຫຼັງໃຫຍ່ເນາະ ໃຫຍ່ຫຼາຍກັນ ມັນກໍຢາກອືດ ມາມັນຢາກອືດຢາກອຽນແດ່. ໂອ້ຍ ຕຳມາປິເດ້ ມັນແບບວ່າເລັກ ເລັກນ້ອຍເນາະ. ຢ່າງຂີ້ໄດ້ກໍຄືເວົ້າແຫຼະ ພໍຢູ່ພໍເຊົາກໍພໍ ອັນນີ້ເຮັດເຫຼືອເຖືອ ໃຫຍ່ກະດອກກະເດຍ. ໃຫຍ່. ໂອ້ໂຫ ເຄື່ອງມືກໍຄົບໄດ໋ນີ້ເນາະ ນີ້ ໂຕຄົບຫຍັງຊະນີ້? ຮະ? ນີ້ ຄົບເຫຼັກນີ້ ຕັດເຫຼັກນີ້. ໂອ້ ຍັງເຮັດຫຍັງມ່ວນແທ້ນີ້ ຫະ? ປອກແປກ ປອກແປກນີ້ ມ່ວນ ມ່ວນ ມາພີ້ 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 ມາພີ້ໄວ ມາພີ້ ມານີ້ ມານີ້ ມາເດີ ມາເດີ ເອົານົມເດີ ໄປ ໄປເອົານົມ ໃຜຊິໄປເອົານົມ? ຫັ້ນ ເອື້ອຍແຫຼະຊິໄປເອົາບາດນີ້. ໂອ້ ຫັດສະດີ ຮູ້ຄວາມເດ້. ເອົານົມ ເຮັດແນວໃດ? ເອົາ ເຮັດແນວໃດ? ໂອ້ ເອົາ ແບ່ງກັນກິນເດີລູກເດີ. ເອີ ຕຸຈ້າ ຕຸຈ້າ ມົນ ຕຸຈ້າ ເຮັດແນວໃດຕຸຈ້ານະ? ໂອ້ຍ ກິນນົມ ເອົາໃຫ້ເອື້ອຍເຈາະໃຫ້ຊັ້ນນະ. ໂອ້ຍ ໂອ້ຍ ຢ່າງເນາະບາດນີ້ ຄືຮ້ອງແທ້ບາດນີ້. ຫຍັງ ເຮີ້ຍ ເຮີ້ຍ ຫຍັງອັນນີ້? ເອົາ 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 ເຈາະໃຫ້ນ້ອງ ເຈາະໃຫ້ນ້ອງກິນລະ. ເຈົ້າເປັນຢູ່ບໍ່? ສະເດເນາະ. ເປັນບໍ່ເຮີ້ຍນີ້? ເອົາລອງເຈາະເບິ່ງດູຫາ ເກັ່ງຫາ ເຈາະເບິ່ງດູ. ໂອ້ ຫາ ສົ້ງກໍມີຫາງນີ້ ສົ້ງກໍມີຫາງທັງກົ້ນ ອັນນີ້ ອັນ ຕົກແລ້ວບາດນີ້. ໃຫ້ເຈົ້າກິນໂລດ ເອົາ ໃຫ້ເຈົ້າກິນ ແບ່ງກັນກິນເດີ. ໂອ້ຍ ຫວດເລີຍຫັ້ນ ຫະ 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 ເອື້ອຍເຈາະໃຫ້ບັດບໍ່ເອົາ ບໍ່ຍອມແພ້ອີກ ຢາກເຈາະເອງ. ເກັ່ງແທ້ເຮີ້ຍ. ໂອ້ ຊິລົງມາຝາກເພິ່ນ ພີ່ນ້ອງເອີຍ ມື້ນີ້ເນາະ ແວະວຽນມາທາງນີ້ ເຈີແຕ່ນ້ອງມອນ ແມ່ເພິ່ນບໍ່ຢູ່ ມື້ນີ້ຫາເງິນຫາຄຳ. ວ້າ ຕຸ ຄືກິນໄວແທ້ນີ້ ຜູ້ ເບິດກ່ອງໜຶ່ງເດ້. ຫົວ ດີໃຈ. ເອີຍ ຍັງຮ້ອງກິໆບາດນີ້. ແຊບບໍ່? ແຊບບໍ່? ໂດຍ ວ່າແຊບບໍ່? ເອົາ ພີ່ນ້ອງເອີຍເນາະ ມາຢ້ຽມມາຢາມເພິ່ນມານີ້ເນາະ. ທາງນ້ອງເມເພິ່ນກໍຕໍ່ເຕີມເຮືອນອອກມາ ພີ່ນ້ອງເອີຍ ດີໃຈນຳເພິ່ນເນາະ. ມີທັງຜູ້ຫຼັກຜູ້ໃຫຍ່ຊ່ວຍຊຸອຸປະຖຳເພິ່ນເຂົ້າມາເພີ່ມເຕີມ ພີ່ນ້ອງເອີຍ ຂະຫຍາຍບ້ານຂະຫຍາຍຊ່ອງເນາະ. ຈັ່ງໃດຄລິບນີ້ເນາະ ກໍມີຫຍັງຫຼາຍກໍຊິໄດ້ກັບປະທາງເພິ່ນກ່ອນບາດນີ້ ພີ່ນ້ອງເອີຍ ເນາະ. ເອົາ ກັບປະເດີຕູ້ເດີ. ໂດຍ ຢູ່ດີມີແຮງ. ໂອ້ຍ ພີ້ໆ ກັບປະ ພີ້ໆ ພີ້ມາພີ້. ຄົງເຫັນແມ່ນູນມື້ເດ້. ມາທຸຈ້າ ທຸຈ້າ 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 ລູກທຸຈ້າ. ໂດຍ ທຸແມ່ເຖົ້າ. ໂອ້ ເນາະ ເສຍທີອັນຮ້ອງຫັ້ນແຫຼະເພິ່ນນີ້. ໂອ້ຍ ເອົາ ພີ່ນ້ອງເນາະ ມື້ນີ້ກໍແວະວຽນມາ ສຳລັບຄລິບນີ້ເນາະ ກໍຝາກໃຫ້ພີ່ນ້ອງເດີ FC ເບິດສຸຂຸສຸຄົນ ພີ່ນ້ອງເອີຍ. ຢ່າລືມກົດໄລກົດແຊ ແລະ ກົດຕິດຕາມໃຫ້ທາງສາວນວນເດີ ເພື່ອມີກຳລັງໃຈສູ້ຕໍ່ ພີ່ນ້ອງເນາະ. ຈັ່ງໃດຄລິບນີ້ກໍປະມານສ່ຳນີ້ລະ ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ.